ໂອ້ ຄືເດ້ ຄືເດ້ ເຊຟ ເຊຟກະທະໃໝ່ ເຊຟກະທະໃໝ່. ໂອ້ ຈັ່ງຊີ້ເລີຍຫວາ? ແບບບໍ່ບີບຫວາ? ແມ່ນ ມັນ ສະບາຍດີ ສະບາຍດີພີ່ນ້ອງ ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຮັລໂຫຼ ໂອລາ ມື້ນີ້ເຮົາກໍຍັງຢູ່ທີ່ດອນເດດຄືເກົ່າເນາະພີ່ນ້ອງເນາະ ເຊິ່ງວ່າຕອນນີ້ເຮົາຫິວເຂົ້າ ຊິພາກັນໄປກິນເຂົ້າພີ່ນ້ອງ ກໍຈັກຊິໄປເປັນຮ້ານໃດປະ ດຽວເຮົາກໍຊິໄປກັນເລີຍເນາະ. ນີ້ສະບາຍດີຄຸນແມ່. ສະບາຍດີ. ມື້ນີ້ເຮົາແຕ່ງໂຕແບບສະບາຍໆເນາະພີ່ນ້ອງເນາະ ເອົາແບບຊິວໆເລີຍ. ອຸ້ຍ ເຂົາເຈົ້າຂາຍຫຍັງນີ້? ຂາຍນ້ຳຫວານ. ຂາຍນ້ຳຫວານ. ຂາຍຫຍັງແມ່ຄ້າ? ນ້ຳຫວານ. ຂາຍລົດສົ່ງ. ເທົ່າໃດ? ຈອກເທົ່າໃດນີ້? ຈອກ 3000. ໂອ້ ຈອກ 3000 ແຕ່ວ່າເຮົານີ້ຄືຊິກິນນ້ຳຫວານບໍ່ໄດ້ ແຕ່ບໍ່ໃຫ້ ແຕ່ບໍ່ໃຫ້ຫວານ ເພາະວ່າເຮົາກິນນ້ຳຫວານບໍ່ໄດ້ ຍ້ອນວ່າໄອພີ່ນ້ອງ. ຄືນນີ້ຫັ້ນ ເຮົາແຂ່ງກັນກັບນ້ອງເນາະ ນອນກັບນ້ອງສອງຄົນກໍໃສ່ກັນ ມີແຕ່ຜູ້ອາຍພີ່ນ້ອງ. ຜູ້ໃດເອົານ້ຳຫວານນີ້? ຜູ້ອາຍ. ມາຫາ ເຈົ້າກິນເລີຍບໍ່? ບໍ່ສົນບໍ່? ກິນ ຊິກິນ ໃຫ້ເອົາຈອກໜຶ່ງ. ນ້ອງສະບາຍກ້ອງແດ່. ສະບາຍດີ. ເນຍ ມາເປັນຊຸດດ້ວຍ ອ້າຍນ້ອງເພິ່ນ. ໃສ່ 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 ເຂົາເອີ້ນຫຍັງນີ້ແມ່? ນົມ ຂ້ອຍບໍ່ເອົານົມແມວເດີ. ນົມແມວ ນົມແມວ. ນົມແມວ ເອົາບໍ່ນົມແມວລູກ? ນົມແມວ ເອົາມາໃສ່ແມວ ຊີມເບິ່ງ. ເບິ່ງ ຂ້ອຍບໍ່ກິນ ແຕ່ຂ້ອຍຊິຊີມໜ້ອຍໜຶ່ງ ເພາະວ່າເຮົາຫິວເຂົ້າຕອນນີ້ນະ. ມາເຈີຮ້ານນ້ຳຫວານກ່ອນ. ກະມີພີ່ນ້ອງຖາມວ່າ ຄັນປ່ອຍຄລິບລົງນີ້ຄືຊິເມືອແລ້ວ ຍັງບໍ່ທັນເມືອ ຍັງບໍ່ທັນເມືອນະພີ່ນ້ອງເນາະ. ຢູ່ສາມຄືນ ຍັງອີກຄືນໜຶ່ງ ມື້ອື່ນເຮົາຈັ່ງຊິໄດ້ເມືອ. ແຊບບໍ່? ແຊບຢູ່ ແຕ່ບໍ່ຢາກກິນຫຼາຍ ເພາະວ່າໄອ. ຢ້ານໄອບໍ່? ແມ່ນ ຊີມ. ບໍ່ ບໍ່ໃສ່ ບໍ່ໃສ່. ສະບາຍດີ. ແຊບບໍ່? ແຊບຢູ່. ຫວານເນາະ. ອັນເຍີ ໂອ້ຍ ຄືມາປາກສວຍແທ້ອີ່ຫຼ້າ. ຮັລໂຫຼ ໂອ້ຍ ຄຽດບໍ່ນີ້? ນ້ອງຄຽດໃຫ້ໃຜມາ? ເຈັບບໍ່? ຖົ່ວດຳແຮງເອົາ ມີແຕ່ຜູ້ກິນນ້ຳຫວານເນາະ ຊິຮອດເຂົາຢູ່ບໍ່? ຮອດຮ້ານເຂົາຢູ່ບໍ່? ມັນຄົນລະຊ່ວງ ຄົນລະຊ່ວງ ຄົນລະຊ່ວງ ແມ່ລູກບໍ່ຄືກັນແທ້ ໃສ່ຊຸດຄືກັນ. ຄືບໍ່? ລູກແມ່ ສາມແມ່ລູກ. ເຈົ້າທີ່ບໍ່ໃສ່ລູກ ຈະໄປເອົາອີກ ຕິ. ໂອ້ຍ ບໍ່ ຂ້ອຍໄດ້ແຕ່ຊັ້ນກໍພໍແລ້ວ. ຕ້ອງໃສ່ນ້ຳເຊື່ອມໃຫ້ຈົນລົ້ນ. ອັນ ໃສ່ແມ່ໃຫຍ່ ໃສ່ບໍ່ນົມແມວ? ໃສ່ ໃສ່ ໃສ່ນົມແມວຈັກຊິດ? ບໍ່ເອົາແຕ່ນົມໝາ ເອົາແຕ່ນົມແມ່. ບໍ່ເອົາແຕ່ນົມແມ່ບໍ່? ນົມແມວ ເພາະວ່ານົມແມວ ນົມ ຈັ່ງໃດຈັ່ງວ່ານົມແມວ ຈັ່ງໃດຈັ່ງວ່ານົມແມວເນາະ. ຈັກແຫຼະ ແມ່ຮູ້ມັນມີແຕ່ໝາກໄມ້. ນົມໝາກໄມ້ກໍບໍ່ວ່າເນາະ. ອັນນັ້ນຫັ້ນນະ ແບບວ່າ ແຕ່ມີແຕ່ແຕ່ກີ້ເນາະ ຢູ່ບ້ານເຮົາ ດຽວນີ້ຫາບໍ່ເຫັນແລ້ວ ຢູ່ບ້ານຫັ້ນນະ ເຂົາເຈົ້າເລາະຂາຍ. ແມ່ນ. ເຂົາກິນຫຼາຍໆຢູ່ ແຕ່ວ່າ ສະໄໝ 2-3 ປີຫຼັງນີ້ເຫັນຢູ່ບ້ານ ແຕ່ວ່າດຽວນີ້ເຂົາເຈົ້າເຊົາແລ້ວ. ກິນຫຍັງກິນໄດ້ ເຂົາເຈົ້າເຊົາຂາຍ. ປ້າເຮົາຕົວຂາຍແຕ່ກ່ອນ. ປ້າເຮົາເນາະ ປ້າມອນເນາະ ແມ່ ສອນ ແມ່ສອນ ແມ່ໃຫຍ່ສອນ. ກິນຫຼາຍກວ່າຂ້ອຍອີກ ນ້ອຍໆ ກິນຫຼາຍ. ໃຫຍ່ແລ້ວກໍຈິງຈັງຄືເກົ່າເນາະ. ຈິງຈັງກັບການກິນຕະຫຼອດ. ກິນບໍ່ໃຫ້ ບໍ່ໃຫ້ຄົນອື່ນນະ ຫາກວ່າກິນ ກິນໂລດໆນະ. ໄປທີ່ເຮົາ ດຽວມື້ນີ້ເຮົາກໍຊິພາໄປກິນເຂົ້າ ພີ່ນ້ອງ ຊິຖ່າຍໃຫ້ເບິ່ງແຖວລອບໆນີ້ເນາະ ເພາະວ່າເຮົາຫັ້ນບໍ່ທັນໄດ້ຖ່າຍຢູ່. ມາດອນເດດສາມມື້ແລ້ວ ມີຕັ້ງແຕ່ແບບ ຈົວຈາດໄປຫັ້ນໄປນີ້ ແລະ ມື້ແລງເຮົາຊິພາໄປເບິ່ງຕາເວັນຕົກດິນພີ່ນ້ອງ. ລໍດູກັນເດີ. ເຮົາຊິຂີ່ລົດຈັກກະຍານໄປບໍ່ ຫຼືຊິຂີ່ຫຍັງໄປ? ຈັກກະຍານ ເຊົ່າເທົ່າໃດນີ້? ຂອງແທ້ ມື້ໜຶ່ງເທົ່າໃດ? ປະມານ 15000 ເນາະ. ປະມານນີ້. ອໍ ມື້ໜຶ່ງ 15000. 15000 20000 ເນາະ ປະມານນີ້ເນາະ. ບາງຮ້ານກໍຊິ 20 ເນາະ. ໄປ ດຽວຖ້າໄປອັນນີ້ ຫາອາຫານ ພີ່ນ້ອງ. ໄປ ຕອນນີ້ເຮົາກໍຊິພາຍ່າງລອບໆແຖວນີ້ເນາະ ກໍຄືເຮົາຊິໄປຮ້ານຂອງອ້າຍ ໝູ່ອ້າຍ. ຊື່ຈັ່ງໃດເກາະອ້າຍກີ້? ຮ້ານເອື້ອຍນ້ອຍ ຮ້ານເອື້ອຍນ້ອຍ. ນີ້ ແຖວນີ້ເຂົາເຈົ້າກໍຊິຂາຍຂອງຈັ່ງຊີ້ເນາະ ຕາມອັນນີ້ເນາະ ຕາມຫົນທາງ. ແມ່ນ ໄປ ໄກຢູ່ບໍ່ຮ້ານທີ່ເຮົາຊິໄປ? ນີ້ປະມານຍ່າງປະມານ 2-3 ນາທີ. ໂອ້ ບັກມ່ວງໜ້າວ່າຄືຊິຫວານຂະໜາດເລີຍ. ແມ່ນ ເປັນບ້ານ ເປັນເຮືອນກະອັນນີ້ເບິດເນາະ ແຕ່ວ່າກາຍເປັນສະຖານທີ່ເຮັດຂອງເຮັດຂາຍໄດ້ເບິດ ເພາະວ່າແຖວນີ້ເປັນເຮືອນເຂົາເຈົ້າເບິດ ແຕ່ວ່າສ່ວນຫຼາຍເຂົາຊິມັກເຮັດອັນນັ້ນ ມັກເຮັດເປັນເຮືອນພັກເນາະ ເພາະວ່າມີແຂກຕ່າງຊາດມາ ແລ້ວກະເຮັດຂາຍກິນແບບເຂົາເຈົ້າເປັນ ອັນນີ້ກະຊິເປັນເຄື່ອງ ຮ້ານຂາຍເຄື່ອງຍ່ອຍ ໂນ່ນນີ້ນັ້ນ. ເສດຖະກິດດີໄດ໋ຢູ່ບ່ອນນີ້ ເພາະວ່າມີຕ່າງຊາດເຂົ້າມາຕະຫຼອດ. ໂອ້ ຍ້າຍ ເຮົາກະຍ່າງກ່ອນເລີຍ ເຮົາກະເຂົ້າມາແລ້ວເນາະ ດຽວຊິຣີວິວອາຫານຢູ່ຮ້ານນີ້ໃຫ້ເບິ່ງເນາະພີ່ນ້ອງເນາະ. ນີ້ແມ່ຄ້າເພິ່ນນີ້ ແມ່ນບໍ່ນີ້? ແມ່ນ. ເຮລໂລ ສະບາຍດີ. ແມ່ຄ້າຊື່ອະໄລ? ຊື່ກິ່ງເດີ ຢູ່ປາກເຊ. ອໍ ເປັນຄົນປາກເຊ. ແມ່ນ. ມາເຮັດວຽກຫວາ? ມາຢາມໝູ່. ອໍ ເດືອນດຽວ ເດືອນໜ້າກໍເມືອແລ້ວ. ໂດຍ ຈ້າ ຂາຍຫຍັງແດ່ນີ້? ກັບເຂົ້ານີ້ ເດ້ ເອົາເບິ່ງນີ້ຕາມເມນູ. ຫຼາຍເນາະ. ເຮົາຊິກິນຫຍັງມື້ນີ້ພີ່ນ້ອງ? ນີ້ ເຮົາຊິໃຫ້ອ້າຍເຮົາເປັນເຊຟ ຈັບຈູດເອົາໄດ້ ໃຫ້ເປັນເຊຟ. ມີຕັ້ງແຕ່ພາສາອັງກິດເນາະ fried rice ນີ້ກໍຈະເປັນ ເມນູຫຼາຍຢ່າງ ມີເບີເກີ ມີອາຫານໄທ ມີອາຫານຝຣັ່ງ. ສ່ວນຫຼາຍກໍແຖວນີ້ກໍຊິເປັນອາຫານຝຣັ່ງ ເພາະວ່າມີແຕ່ຝຣັ່ງ. ເຫັນຫວ່າງໜຶ່ງນີ້ເນາະພີ່ນ້ອງ. ແມ່ນ ເພິ່ນມາຮ້ານເຮົາ. Good. Good, good. ແຊບ ແຊບ. ຈັກແຊບບໍ່ແຊບແລ້ວຕອນນີ້ ຄືຊິແຊບຢູ່ ແນມເບິ່ງ. ໄປເກັບ ອັນນີ້ມີຕຳໝາກແຕງບໍ່ເອື້ອຍ? ນີ້ ໂອ້ຍ ກີ້ຢາກຕຳແຕງ. ໂອເຄ ນັ່ງກ່ອນ ນັ່ງກ່ອນ ໃຫ້ເບິ່ງວິວໄປກ່ອນເນາະ. ແຕງ ວິວສວຍແຮງອະ. ນີ້ ຖ້າເຮົາມາເຮົາກໍຈະໄດ້ຊົມບັນຍາກາດແບບນີ້ ບອກເລີຍວ່າງາມແຮງອະ ແຄມຂອງ ແຄມຂອງ. ວັນນີ້ເຮົາຊິພາມາບຸກຫ້ອງຄົວເນາະພີ່ນ້ອງເນາະ ຫ້ອງຄົວຢູ່ທີ່ດອນເດດ ກໍຄືຮ້ານເອື້ອຍອ້ອຍນັ້ນເອງພີ່ນ້ອງ. ດຽວເພິ່ນກໍເຮັດກິນແລ້ວແຫຼະເນາະ ເຮົາສັ່ງກໍຫຼາຍເມນູຢູ່ ແຕ່ວ່າເຮົາຂໍໃຫ້ອ້າຍຕຳໝາກແຕງໃຫ້ກິນ ເຊຟມາຈາກສະເປນ. ເຢ ເຈົ້າຂອງເພິ່ນກໍໃຈດີເນາະ. ແມ່ນ ເຈົ້າຂອງໃຈດີແຮງເນາະ. ຖາມເອື້ອຍເພິ່ນ. ສະບາຍດີ. ໂອ້ຍ ເພິ່ນຄາລົມແຂກຢູ່ເນາະ. ຈັດເລີຍ ຈັດເລີຍ. ສາກຢູ່ໃສເດ້? ສາກ ສາກຢູ່ໃສນໍ? ຮະ ສາກກິງ. ໂດຍ ນີ້ ບຸກຄົວນີ້ ບຸກຄົວ ບຸກຄົວ. ອັນນີ້ກໍເປັນເທື່ອທຳອິດທີ່ວ່າເຮົາມາຕ່າງຖິ່ນ ແລະ ເຮົາມາບຸກຄົວເຂົາເຈົ້າພີ່ນ້ອງ. ປ້າ ສະມາໂຫດແທ້ເນາະ. ເອົາແບບແຊບໆເດີ ເອົາແບບແຊບ ໆ. ຈັດໄປ ຈັດໄປ. ເຮົາຊິມາຊິມຝີມືສະເປນນີ້ຊິເປັນຈັ່ງໃດພີ່ນ້ອງ. ເອົາສັ່ງເຟຣນຊ໌ຟຣາຍນຳບໍ່? ບໍ່ ມັນຢູ່ໃນເບີເກີເດ້. ອໍ ໃນເບີເກີ ນ້ອງສັ່ງ. ອຸ້ຍ ບໍ່ເຜັດຫວາ ໃສ່ອັນນີ້. ອໍ ມິສເຕີບານານາ ມິສເຕີບານານາ. ນີ້ເຮົາເຄີຍເນາະ ນີ້ໝູ່ເຮົາເນາະ ນີ້ເນາະ ໝູ່ເຮົາ ເຮົາກໍຊິວ່າມາຂໍ ມາຫາເພິ່ນ ເພາະວ່າເຮົາເຄີຍມາຫາກັນ ຮູ້ຈັກກັນ ແມ່ນໆ 4 ປີກ່ອນເນາະ. ແມ່ນ ມາກິນເບຍຢູ່ນີ້ເນາະ. ແມ່ນ ມາກິນເບຍນີ້ຜູ້ໜຶ່ງ ມິສເຕີບານານາ ເຮົາກໍມານຳກັນນະ. ສຳພໍວ່າເນາະ ສຳພໍວ່າເພິ່ນຢາກມາອີກພີ່ນ້ອງ. ຕອນເຮົາກໍສະໜິດກັນເນາະ ຕອນເຮົາມາເນາະ ແຕ່ວ່າເຮົາຫຼາຍປີ ກໍຊິບໍ່ຈື່ກັນປານໃດ ແຕ່ວ່າກໍຍັງຮູ້ຈື່ວ່າເຮົາເຄີຍໄດ້ລົມກັນເນາະ. ແມ່ນ ເຮົາເຄີຍໄດ້ລົມກັນເຮີດກ່ອນ ມ່ວນ ມ່ວນ ມ່ວນ. ເປັນກັນເອງໂລດເດີ ຕາມສະບາຍ. ໂດຍ ແມ່ຄ້າໜ້າຮັກເນາະ ເຮົາກໍບຸກຄົວໄດ້ພີ່ນ້ອງ. ຖ້າວ່າໄປບ່ອນອື່ນຫາ ເຮົາກໍບາງທີເຮົາອາດຈະບໍ່ກ້າເນາະ ເພາະວ່າຢູ່ບ່ອນ ແມ່ນ ເຮົາກໍບໍ່ຮູ້ຈັກກັນເນາະ. ແມ່ນ. ໂອ້ ຄືເດ້ ຄືເດ້ ເຊຟ ເຊຟກະທະໄໝ້ ເຊຟກະທະໄໝ້. ໂອ້ ຈັ່ງຊີ້ເລີຍຫວາ? ແບບບໍ່ບີບຫວາ? ແມ່ນ ມັນຊິນົວເອງ. ຮະ? ບໍ່ໄດ້ທຳ ບໍ່ຢາກ ເອົາໂຕໃດ? ເອົາໂຕແຊບໆມາໂລດ. ຖ້າຊິມ ຖ້າຊິມ. ໂອ້ ສົ້ມຫວານເນາະ ສົ້ມຫວານ. ປາແດກດິບເນາະ ຄືເນາະ ເຊື່ອງໄວ້ເດີ. ເຊື່ອງໄວ້ວ່າຊັ້ນ. ປາແດກກໍຄືປາແດກຫັ້ນແຫຼະເນາະ ພີ່ນ້ອງເນາະ ຊິມາເຊື່ອງ. ມາທ່ຽວດອນເດດເດີ. ໂດຍ ມາກໍມາແວ່ຮ້ານເພິ່ນເດີ. ຊື່ຮ້ານຈັ່ງໃດເນາະ? ແນະນຳເພິ່ນແດ່ເດີ. ຊື່ຮ້ານອ້ອຍເພເນາະ ຢູ່ດອນເດດ. ອ້ອຍເພ. ແມ່ນ. ວ້າວ ກໍໃກ້ໆແຖວໂຮງແຮມໂກລເດັນໂຮເທວ. ແມ່ນ ແປງກັນ. ແມ່ນ ຖ້າວ່າມາແຖວນີ້ກໍຖາມຫາໄດ້ເນາະ ພີ່ນ້ອງເນາະ. ດຽວຈັ່ງຊິໄປຣີວິວອາຫານເພິ່ນ ຕອນນີ້ກໍຣີວິວອາຫານເຊຟສະເປນກ່ອນນະ. ເອົາອັນນັ້ນ ສະເປນແຕ່ກໍອາຫານເຮົາແຫຼະ. ແມ່ນ. ນ້ອງເພິ່ນຢາກລອງຊິມສີມື ທີ່ຈິງໆແລ້ວກໍເຮົາກໍເຄີຍຕຳ ເພາະວ່າກໍຢາກກິນຝີມືອ້າຍເນາະ ບໍ່ໄດ້ກິນດົນແລ້ວພີ່ນ້ອງ. ມານີ້ເຮົາກໍໄດ້ກິນຝີມືຜູ້ອື່ນ ໃຫ້ອ້າຍຕຳໃຫ້ກິນຊະມື້ນີ້. ເອົາຕາມສະບາຍເດີ ຂໍໄປນວດກ່ອນ. ໂດຍ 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 ໂອເຄຈ້າ. ສ່ຽນເນາະ ເຊຟກະທະໄໝ້. ນີ້ຫ້ອງຄົວຂອງເພິ່ນ ມາບຸກຫ້ອງຄົວເພິ່ນ. ສະອາດເນາະ ຄືວ່າສະອາດເນາະ. ແມ່ນ. ປົກກະຕິເຂົາເຈົ້າ ເອີຍ ໜ້ອຍໜຶ່ງ ເຂົາເຈົ້າວ່າ ເຂົາວ່າປາແດກໂຕນີ້ບໍ່ແຊບ. ເຈົ້າໃສ່ປາແດກນີ້ບໍ່ຕອນເຮັດຢູ່? ເຮົາຊິປະສົມກັນກັບປາແດກບ້ານເຮົາເນາະ. ອໍ ຂໍແບບເຕັມຄາລາເບວ. ບໍ່ຕ້ອງບໍ່ຫຍັງບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອເຄ ພໍບໍ່ນີ້? ສະມາເປັນຕານ້ຳລາຍໄຫຼແທ້ພີ່ນ້ອງ. ໄດ້ກິນກັນນ້ຳລາຍໄຫຼແຫຼະເດ້ນີ້. ອຸ້ຍ ແມ່ນເບິດຂອງເຮົາວະນີ້? ແມ່ນໆ. ອັນນີ້ແຮມເບີເກີ. Yes ເບີເກີໄກ່ຫວາ? ແມ່ນ. ເບີເກີ ຊິກເກັນເບີເກີ. ອັນນີ້ເປັນທອດເນາະ. ອັນນີ້ແມ່ນຫຍັງນີ້? ແມ່ນຫຍັງນີ້? ພະແນງ. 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 ຜູ້ສາວແຝດຫວານີ້? ບໍ່ ເອື້ອຍນ້ອງ. ໂອ້ ສະມາໜ້າຄືກັນແຮງແທ້. ໜ້າຄືກັນເນາະ ສ່ຳກັບແຝດນັ້ນນະ. ເຮົາບໍ່ໃສ່ ເປັນຈັ່ງໃດ? ຊີມ. ເມັດບັກນາວໃສ່ ໄດ້ແລ້ວ. ໂອ້ ຜ່ານເລີຍ ບາດດຽວຜ່ານເລີຍບໍ່ນີ້? ນ້ຳລາຍແຕກເລີຍ ນ້ຳລາຍແຕກແລ້ວ. ຈານໃຫຍ່ ຂໍຊີມ. ໃສ່ຈານໃຫຍ່. ແນ່ນອນເດີເວີຍ. ຮະ? ຈັ່ງຊີ້ໂລດ. ໂອ້ ນ້ຳຫວານ. ດຽວເຮົາໄປເຈີກັນຢູ່ໂຕະກິນເຂົ້າເລີຍເນາະພີ່ນ້ອງເນາະ. ໂອ້ ເອື້ອຍຂ້ອຍກະໄປແຕ່ໂຄວິດ ໄປຢູ່ສະວິດ. ໜ້າກິນມາກ. ມາກິນເຂົ້າແຄມຂອງເດີ. ເອົາຕັ່ງມາອີກໜ່ວຍໜຶ່ງລູກ ບໍ່ເອົາຕັ່ງມາວາງຂອງ. ເອົາຕັ່ງ ກ້ວຍ ຫຍັບເຂົ້າມານັ່ງນຳກັນລູກ. ເອົາຕັ່ງມາອີກສອງໜ່ວຍເລີຍກໍໄດ້ ມາວາງ. ສັ່ງຫຍັງລະ? ເບີເກີ. ໂອ້ ນີ້ເນາະ ເພິ່ນມັກກິນອາຫານ ກິນອາຫານຝຣັ່ງໄດ໋ເພິ່ນນີ້. ມັກແບບອາຫານຈືດໆ ເບິ່ງແຕ່ ແມ່ນ ເບິ່ງແຕ່ໂຕ ເບິ່ງແຕ່ໂຕນີ້. ແບບເຂົາເຈົ້າມັກກິນອາຫານຈືດ ບັດເຮົາມັກກິນອາຫານແບບນົວໆ ມັນກໍເລີຍໂຕຈ່ອຍພີ່ນ້ອງ. ແຫ້ງໆເນາະ. ມິສເຕີບານານາ ສະບາຍດີເດີເຮີ້ຍ. ສະບາຍດີ. ຍັງງາມຄືເກົ່າເນາະ. ໂດຍ ຂອບໃຈເດີ. ຄົນມັນສວຍງາມ ແມ່ໂກະ. ອູ້ ບໍ່ສົນເນາະ. ເອະ ເອົາໂທລະສັບມາວາງນີ້ກ່ອນ ມັນຫຼາຍໆ ມັນມີຄື ມັນມີ ໄອ້ກ້ວຍກິນເຂົ້າກັບຫຍັງຢູ່? ທີ່ວາງອາຫານ. ເຂົ້າໜຽວຫວານ. ມາກິນນຳກັນເດີພີ່ນ້ອງເດີ. Come on. ເຮົາກໍມັກແບບຈັ່ງຊີ້ນີ້ແຫຼະເນາະ ອາຫານບ້ານເຮົາເອງ ແຕ່ວ່າເຮົາມາກິນຢູ່ແບບນີ້ມັນກໍແຊບ. ມານັ່ງກິນແຄມຂອງຊົມວິວ. ນີ້ເອົາຕົວນີ້ໄປພຸ້ນເຮີ້ຍ ເອົານີ້ໄວ້ນີ້ ມັນບໍ່ກິນບໍ່ເຮີ້ຍ. ກິນດີໆ. ອະລ່ອຍ ອະລ່ອຍຈິງໆ. ແຊບ. ເຮົາກິນກ່ອນກໍໄດ້. ກິນແລ້ວບໍ່? ແລ້ວກໍ ແຊບບໍ່? ແຊບ ແຊບ. ດຽວເຮົາຂໍອະນຸຍາດກິນກ່ອນເດີພີ່ນ້ອງເດີ. ບາຍບາຍ. ບອກເລີຍວ່າອັນນີ້ເປັນຈານທີສອງເນາະພີ່ນ້ອງເນາະ. ຫວ່າງກີ້ຫັ້ນອ້າຍເປັນຄົນເຮັດ ແຊບແຮງ ກໍເລີຍເບີດວ່າຢາກກິນອີກ ແຕ່ວ່າໃຫ້ເຂົາເຈົ້າເຮັດເນາະ ເພິ່ນວ່າເພິ່ນເບີດໂກຕາແລ້ວ ຂີ້ຄ້ານແລ້ວຫັ້ນນະ. ຊີມບາດນີ້ ຕົວນີ້ທອດ ທອດນີ້ກໍມາເປັນຈານທີສອງອີກ. ກ້ອງແສງມັນໄດ້ ອັນນີ້ກໍເພີ່ມ ຕົວນີ້ກໍເພີ່ມເລີຍເນາະ. ບໍ່ແຊບເທົ່າອ້າຍເຮັດຊ້ຳ. ແຊບບໍ່? ໄຫນ ມາອ້າຍຊີມເບິ່ງ ຊີມເບິ່ງ. ຄັນເປັນແບບນີ້ແຕ່ທຳອິດນີ້ບໍ່ເບີດ ເພາະວ່າເຂົາເຈົ້າມັກລົດຊາດແບບນີ້ເນາະ ເຮົາຊິມັກລົດຊາດແບບທີ່ອ້າຍເຮົາເຮັດບາງຢ່າງ ແຊບແຮງພີ່ນ້ອງ. ແຕ່ຖືວ່າໂອເຄຢູ່ ຄັນວ່າ 10 ກໍຊິໃຫ້ຢູ່ຊ່ຳ 8 ເນາະ. ເຈັດ ເຈັດ ແປດເນາະ. ເຈັດ. ເອົາຫ້າອັນນີ້ ຂອງເຈົ້າໃຫ້ 10 9.5 ກໍໄດ້ ໄວ້ 10 ມັນຊິໂອເວີ. ແຕ່ວ່າທຸກຢ່າງແຊບ ພວກ ແມ່ນ ອັນນີ້ແຊບ ໝູແດດດຽວແຊບຫຼາຍ ແກງພະແນງເບິດເນາະ ເບິ່ງແຕ່ນີ້ກໍໄດ້ ຈັກແຊບຈັກບໍ່ແຊບ ລ້ຽງຕັບ ແຊບເບິດທຸກຢ່າງ ແຕ່ວ່າຕອນນີ້ໜ້າຈະເປັນເພາະວ່າໄດ້ກິນໂຕນັ້ນແຊບກ່ອນ ແລ້ວມັນມີໂຕແບບປຽບທຽບກັນຫັ້ນນະພີ່ນ້ອງ ມັນຈັ່ງແບບແຊບໜ້ອຍລົງເນາະ. ໄປ ເຮົາກໍຊິກິນຕໍ່ພີ່ນ້ອງ ມາຣີວິວຊະພີ່ນ້ອງ. ຫຼັງຈາກທີ່ວ່າເຮົາມາແຕ່ກິນເຂົ້າເນາະ ແລ້ວກະເຮົາກໍປິດຄລິບຢູ່ຮ້ານ ແຕ່ວ່າເຮົາກົດຖືກໂໝດທີ່ວ່າມັນແບບບໍ່ໄດ້ຍິນສຽງພີ່ນ້ອງ ກໍເລີຍມາຂໍປິດຢູ່ບ່ອນນີ້ເນາະ. ກະບໍ່ມີຫຍັງຫຼາຍພີ່ນ້ອງ ກໍເປັນການໄປທ່ຽວກັບຄອບຄົວ ເຮົາກໍບັນທຶກຄວາມຊົງຈຳເນາະ ແລ້ວກະໃຫ້ພີ່ນ້ອງເບິ່ງນຳ. ກະ ງ່າຍຄືເກົ່າ ຖືວ່າເປັນແບບບັນຍາກາດດີເນາະ ມີຄວາມສຸກເນາະພີ່ນ້ອງເນາະ. ເຮົາກໍຂອບໃຈທີ່ເຂົ້າເບິ່ງຄລິບນີ້ເດີ ເຮົາກໍຝາກກົດໄລກົດແຊ ແລະກະເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຢ່າລືມເບິ່ງໂຄສະນາໃຫ້ແດ່ເດີ. ສຳລັບຄລິບນີ້ຂໍລາທຸກຄົນໄປກ່ອນ ບາຍບາຍ ບາຍບາຍ ສະບາຍດີ ບາຍບາຍ ສະບາຍດີ ຝາກເດີ ກົດໄລກົດແຊ.